ມື້ນີ້ພາມາປ່ຽນກັນແວ່ນໜ້າລົດ ບໍ່ອອກກໍໄດ້ໃຈ ແວ່ນໜ້າລົດຮຸນໄດເນາະ ສະຕາແລັກ. ກ່ອນອື່ນໝົດເຮົາຕ້ອງເອົາຫາງຈິ້ງຫຼີດອອກກ່ອນ ຂອບຢາງ. ຫຼັງຈາກນັ້ນເຮົາກໍຊິປາດກາວອອກ. ໂອເຄ ດຽວປາດກາວອອກແລ້ວກໍເອົາກະຈົກອອກກ່ອນ ດຽວອັບເດດໃໝ່. ອອກແລ້ວເຮົາກໍຊິມານະໄມກາວເກົ່າອອກເນາະ. ປາດກະຈົກອອກ ແລ້ວອະນາໄມກາວເກົ່າລະອຽດ ອະນາໄມ. ຕອນນີ້ຂັ້ນຕອນອະນາໄມກາວເກົ່າ. ນີ້ຕິດຖາດລັອກກະຈົກເບື້ອງດ້ານຫຼັງເນາະ ດ້ວຍກາວຊະນິດພິເສດຂອງມັນເອງ. ຕອນນີ້ຂັ້ນຕອນນີ້ຊ່າງໃຈກຳລັງອະນາໄມຢູ່. ໂອເຄ ດຽວເຮົາຕິດຕັ້ງກະຈົກແລ້ວຈະມາອັບເດດອີກເທື່ອໜຶ່ງ. ວາງກະຈົກລຽບຮ້ອຍເນາະ. ຈະໃຫ້ເຮົາອະນາໄມ ເຈາະກະຈົກໃສ່ຈິ້ງຫຼີດ ຫາງຈິ້ງຫຼີດມັນ. ທ່ານໃດຢາກຮຽນຮູ້ ຫຼື ທ່ານໃດສົນໃຈ ຢາກຮຽນປ່ຽນກະຈົກໜ້າລົດຍົນ ຫຼື ແກ້ວໜ້າລົດ ຕິດຕໍ່ຫາໄດ້ ຫຼື ຄອມເມັນໄດ້ ບໍ່ຫວງວິຊາ ສອນຈົນຈຳຕູດ. ງານແລກຂອງຊ່າງໃຈເພິ່ນມື້ນີ້ ສຸດຍອດເລີຍເພິ່ນມື້ນີ້ ຈາກທີມງານຮາເລເຄື່ອງເຢັນ. ດຽວເກັບງານກ່ອນເດີ. ຈົບງານ ເບິ່ງຄວາມລະອຽດ ອະນາໄມລຽບຮ້ອຍ. ສວຍງາມເດີ. ຂອບໃຈເດີລູກຄ້າ ຮ້ອງໃຊ້ບໍລິການນອກສະຖານທີ່ ຕິດຕັ້ງກະຈົກໜ້າລົດຍົນຮຸນໄດ ຫຼືວ່າຕິດຕັ້ງແກ້ວໜ້າລົດ. ລຽບຮ້ອຍ ສວຍງາມ ຮ້ອງໃຊ້ບໍລິການໄດ້. ກັບທີມງານຮາເລເຄື່ອງເຢັນ ແອບ້ານແອລົດ.